ບໍ່ວ່າຢູ່ຄົນດຽວ. ໂດຍ. ຮະ? ເອົ້າ ໄປໃສເບິດ? ເຈົ້າເມືອເບິດແຫຼະ. ປີບ ອ້າຍກໍນຶກວ່າຢູ່ມີໝູ່ໄດ໋ອັນນີ້. ເປັນແນວໃດ ເປັນແນວໃດ? ເບິ່ງດູ. ສູງໂພດບໍ່? ບໍ່ໂພດດອກ ຍົກເບິ່ງ. ໂອ້ ຍັງຂຸ້ນຢູ່. ໂດຍ. ເບິ່ງຫາ ຍົກໆ ເບິ່ງ ຍົກເບິ່ງ. ໂອ້ ໂອ້ຍ ກວດນ້ຳກາເຟນົມ ປືດເວີຍ. ເຮີ້ຍ ເຮີ້ຍ. ມັນຢາກກະທຸຍ ກະທຸຍ ກະທຸຍ. ເອົາເລີຍ. ເຫັນບໍ່? ຄືເປັນແນວນີ້ເນາະ. ແມ່ນແຫຼະ ມັນຈັກເປັນແນວໃດກໍບໍ່ຮູ້. ມັນຍັງຟິດຢູ່ບໍ່? ຍັງຟິດ. ບໍ່ມີບັນຫາດອກ ລາວເຈາະແຕ່ເກົ່າອ້າຍນີ້ນະ. ໜ້າຈະເປັນທີ່ທໍ່ ທໍ່ມັນຍັງບໍ່ອັນນີ້. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຕົ້ນຄືເກົ່າ. ໂດຍ. ມາສູ່ພໍ່ເຖົ້າກິນ ພີ່ນ້ອງເອີຍ. ຊື້ ຂະໜົມບໍ່? ແປ້ງນົວ. ມັນຫຍັງຄືຫຍັງນະ? ບ່າວລີກຳລັງມາແຕ່ໃນບ້ານເນາະ ມາເບິ່ງ ກັບອອກມາ ມາເບິ່ງນ້ຳບາດານນ້ອງນ້ອຍກ່ອນ. ເອົາ ຄືນັ່ງຕອດຢອດຢູ່ຄົນດຽວລະບາດນີ້ ເປັນແນວໃດ? ໂອ້ ແສບຕາ. ຢູ່ກັບໃຜ? ບໍ່ວ່າຢູ່ຜູ້ດຽວ ເວົ້າແດ່ກະ ຮະ? ບໍ່ວ່າຢູ່ຄົນດຽວ. ຮະ? ເອົ້າ ໄປໃສເບິດ? ເຈົ້າເມືອເບິດແຫຼະ. ປີບ ອ້າຍກໍນຶກວ່າຢູ່ມີໝູ່ໄດ໋ອັນນີ້. ແລ້ວແຫຼະນ້ຳ. ແລ້ວແລ້ວ. ເອົ້າ ໂອ້ຍ ງົງເດ້. ແມ່ເຈົ້າເດ້ ແມ່ເຈົ້າກໍເມືອແຫຼະ. ເມືອແລ້ວ. ເຈົ້າບໍ່ຢ້ານບໍ່? ຮະ? ຢ້ານຄືກັນ ແຕ່ເຈົ້າເມືອ ເຈົ້າເມືອແລ້ວ ຊ່າງເຈົ້າກໍເມືອແລ້ວ ເຈາະນ້ຳ. ເພິ່ນເມືອແຕ່ດົນແລ້ວບໍ່? ໂດຍ. ອ້າວ ກໍບໍ່ຢູ່ເປັນໝູ່ຜູ້ສາວແດ່ເນາະ ຊ່າງກະ ຄືວ່າແຫຼະ ຜູ້ນັ້ນ ເພິ່ນກໍຜູ້ເມືອ. ເອີ ມັນຫຼາຍຄົນທາງໄກແດ່ກໍປານນັ້ນ. ໂດຍ. ບ່າວລີຫັ້ນ ງົງເດ້ ກຳລັງອອກມາແຕ່ເບິ່ງເຂດຢູ່ໃນບ້ານນີ້ ກະຂັບລົດຜ່ານໄປກະເຫັນຢູ່ ເຫັນຊ່າງມັນກຳລັງເຈາະຢູ່ ແລ້ວນຶກວ່າພໍດີແລ້ວ ທາງນ້ອງນິວກັບມາຈ່າຍເງິນຈ່າຍທອງ ແລ້ວຊິກັບມາເບິ່ງນຳວ່າຫັ້ນນະ. ບັດສົ່ງຫາທ້າວນິວ ພັດວ່າຮອດບ້ານແລ້ວ ທາງນັ້ນກໍໄດ້ ກີ້ນີ້ ແລະບໍ່ກີ້ນີ້ນຶກວ່າແມ່ເຈົ້າກໍຢູ່ນຳຫັ້ນນາ ກໍເລີຍບອກ ລາວກໍເມືອແລ້ວ. ໂດຍ. ບັດນີ້ເຈົ້າຊິໄປໃສຕໍ່ບັດນີ້? ເມືອບ້ານ. ເອີ ຄັນອ້າຍບໍ່ເມືອສົ່ງນະ ເຮັດຈັ່ງໃດ? ອັນນີ້ໄມກ່ອນ ແນວໃດ? ຄັນອ້າຍບໍ່ເມືອສົ່ງເຮັດແນວໃດເກາະ? ໄຫ້. ໄຫ້. ຢ້ານຜີ. ໂອ້ຍເນາະ ມືດແລ້ວໄດ໋ພີ່ນ້ອງເອີຍ ນ້ອງເພິ່ນຢູ່ຄົງມົກຢູ່ຄົນດຽວນີ້. ໂດຍ. ກ້າຢູ່ເຈົ້າກໍເນາະ. ໂດຍ. ນຶກວ່າມີໝູ່ມີພວກຊັ້ນດອກ ເບິ່ງຫາໄຟກ່ອນ. ໂອ້ຍ ເມື່ອຍເດ້. ຊຶບຊັບ ຊຶບຊັບ ຢູ່ຜູ້ດຽວຄໍເລາະ. ມັກຕົວໃດຊິຮຸ່ງ? ເອົາຕົວນີ້. ດີຢູ່. ດີຍັງມີແບັດອັນນີ້ຢູ່ເນາະ. ໂດຍ. ເພິ່ນຢູ່ນຳແບັດອັນນີ້ເດ້. ແມ່ນແຫຼະ. ຄັນບໍ່ມີນີ້ຮຽບຮ້ອຍແມ່ນບໍ່? ເອີ. ແບັດບໍ່ລີຊື້ມາໃຫ້. ໂດຍ. ໄປເບິ່ງນ້ຳໄປ ເປັນຈັ່ງໃດ? ເອີ ຈູດຕໍ່ອັນນີ້ຄ້ອນກຸ້ມໆຢູ່. ໂດຍ. ເອີ. ນັ່ງຄຸມໄຟນີ້ພ້ອມ. ຕາຍ ຮ້ອຍເຕີບ ເຈົ້າກໍນັ່ງກໍມອກຢູ່ ຄຸມຢູ່ຫັ້ນໄດ໋ ເພິ່ນກໍໄດ້. ເອີຍ ເປັນແນວໃດ ເປັນແນວໃດ? ເບິ່ງດູ. ສູງໂພດບໍ່? ບໍ່ໂພດດອກ ຍົກເບິ່ງ. ໂອ້ຍ ດຽວໆ ໄຟສາຍເຈົ້ານະ ໄປເອົາມາ ມາ ມັນແຍ່ກ້ອງ ໂອເຄ. ຍົກເບິ່ງ. ໂອ້ ຍັງຂຸ້ນຢູ່. ໂດຍ. ເບິ່ງຫາ ຍົກເບິ່ງ ຍົກເບິ່ງ. ໂອ້. ໂອ້ຍ ກວ່ານ້ຳກາເຟນົມ. ແຕ່ຄືຫຍຸ້ມນັ້ນແຫຼະ. ຫຍຸ້ມນັ້ນຢ້ານຕົກ. ກໍແຮງຢູ່. ບໍ່ ຄືຕຶກມັນໂຍກສູງບໍ່ໄດ້ບໍ່? ໄດ້. ເອີ ຢ້ານຕົກນີ້ກໍວ່ານັ້ນນະ ດຽວນີ້. ແມ່ນລະ. ເບິ່ງ ຂໍອະນຸຍາດເດີພີ່ນ້ອງເດີ ຂໍອະນຸຍາດ. ນີ້ເຫັນບໍ່? ດຳ ຍັງຂຸ້ນຢູ່. ຍັງຂຸ້ນຢູ່. ຈັ່ວໄດ໋ ມັນຕ້ອງຫຍຸ້ມກ່ອນ. ໂດຍ. ເງິນທອງນີ້ໄດ້ສາເຫດເປັນແບບໃດນີ້? ເຂົາອ້າຍເພິ່ນຈ່າຍແລ້ວ. ຈ່າຍແລ້ວ. ເອີ ຈ່າຍລາວກ່ອນແລ້ວ. ໂດຍ. ເອີ ຈ່າຍແລ້ວກໍຈັ່ງເມືອນະບໍ່? ໂດຍ. ຄືວ່າເມື່ອຍແດ່ນະ ທ້າວນິວກໍໄດ້. ເມື່ອຍບໍ່ສະບາຍແດ່ບໍ່ ແນວໃດເພິ່ນວ່າ? ເພິ່ນວ່າວ່າມີວຽກບໍ່? ເອີ ໂດຍ ໂດຍ ໂດຍ. ກໍຢ່າແຫຼະ ແຕ່ວ່າຕອນບ່າວລີຜ່ານໄປຫັ້ນແຫຼະ ບ່າວລີກັບໄປເບິ່ງທາງໃນພຸ້ນແຫຼະ ນຶກວ່າເພິ່ນຍັງຢູ່ ນຶກວ່ານ້ອງເພິ່ນມີໝູ່ຫັ້ນນະ ເລີຍວ່າຖ້າອ້າຍນີ້ເດີ ຈັກໜ້ອຍແລ້ວອ້າຍຊິອອກໄປເບິ່ງນຳ ສົ່ງມາບອກຫານ້ອງເພິ່ນ ແລ້ວມັນມາພັດວ່າເມືອເບິດແຫຼະ ງົງນະບາດນີ້ກໍໄດ້ເຮີ້ຍ ແມ່ກໍບໍ່ຢູ່. ກໍໂອເຄເນາະ ໄດ້ມັກຢູ່ເນາະນ້ອງເນາະ. ໂດຍ. ໄດ້ໝ່ອງອັນນີ້ຢູ່ ເບິ່ງ ຈັບນີ້ ເບິ່ງບ່າວລີເບິ່ງ ໂຍມມັນກ່ອນ. ໂອ້ ຝືດເວີຍ ຝືດ. ເຮີ້ຍ. ມັນຢາກກະທຸຍ ກະທຸຍ ກະທຸຍ. ເອົາເລີຍ. ເຫັນບໍ່? ຄືເປັນອັນນີ້ເນາະ. ແມ່ນແຫຼະ ມັນຈັກເປັນແນວໃດກໍບໍ່ຮູ້. ມັນຍັງຟິດຢູ່ບໍ່? ຍັງຟິດ. ຍັງໃໝ່ຢູ່ເດ້. ເດີ ແຕ່ວ່າໃໝ່ຂອງເຈົ້າຄືບໍ່ໄດ້ເປັນອັນນີ້ເນາະ. ແມ່ນ ໂຕມັນບໍ່ໄດ້ກະທຸຍເດ້ ອັນນັ້ນແບບຜືດ ແບບອັນນັ້ນ. ເອົາເບິ່ງຫາ ເຈົ້າຈັບນີ້ໃຫ້ເບິ່ງດູ. ເຈົ້າສ່ອງໄຟມາ ສ່ອງຕົວນັ້ນກໍໄດ້ເນາະ. ໂດຍ. ແລ້ວມັນຄືເປັນກັກໆໆໆໆແບບນີ້ຫວາ? ກໍໄດ້ ໂອ້ ໄດ້ຢູ່ນີ້. ໂດຍ. ນີ້ໆໆ ແບບນີ້. ໂດຍ. ແຕ່ມັນກໍຢາກຄືຈະວ່າ ຄືເປັນໜ້າ ເອີ ມັນຄືຢາກກຶກໆໆວ່າເນາະ ເຮີ້ຍເນາະ. ໂດຍ ແມ່ນແຫຼະ ມັນ ຄືເປັນຈັ່ງຊີ້ຫວາ? ແຕ່ວ່າມັນຄືມີ ຄືເປັນກັກໆໆໆ ຈັ່ງໃດບໍ່ຮູ້. ນີ້ ເອີ ກຶກກັກກຶກກັກ ເປັນແນວໃດຫວາ? ງົງເລີຍ. ເອີ ແຕ່ວ່າເລີ່ມໃສລະ. ເຮີ້ຍ ໂຍມໄປດົນໆເບິ່ງ ຖ້າມັນບໍ່ໂອເຄກໍໂທຫາລາວ. ໂດຍ. ແຕ່ວ່າກໍບໍ່ມີບັນຫາຫຼອກ ລາວເຈາະແຕ່ເກົ່າອ້າຍນີ້ນະ ມັນອາດຈະເປັນທີ່ທໍ່ ທໍ່ມັນຍັງບໍ່ນີ້. ໂທ້ ໃຫ້ອີກໜ້ອຍໜຶ່ງ ເບິ່ງ ໃຫ້ມັນໃສ. ເອົາ ມາ ເຮີ້ຍ ແຮງຢູ່ໃດ໋. ໂອ້ຍ ເນາະ ປຽກເລີຍ. ເອົາ ມາດິນເລີຍ ເອົາ ເຮີ້ຍ ໂອ້ ແຮງແຕ່ວ່າ ເຈັບເລີຍ ເໝືອນມັນເປັນຂໍ້ນະ. ໂດຍ. ເໝືອນມັນເປັນຂໍ້ຕໍ່ບໍ່ ກຶກກັກກຶກກັກນີ້ນະ. ນີ້ ເວລາເຮົາໂຍກນີ້ພີ່ນ້ອງ ນີ້ ເອີ ນີ້ ເອີ ແຮງ ປາດ. ໂດຍ. ໂອ້ ໂທ້ໆ ແຕກຍາວໆ ມັນບໍ່ດັນຂຶ້ນບໍ່ເຮີ້ຍ? ຈັກແຫຼະ. ບໍ່ດັນດອກ ເຈັບຢູ່ ໄດ້ຢູ່. ໂອ້ຍ ໂອເຄ ເສັດສົມບູນ. ໂດຍ. ຮຽບຮ້ອຍບາດນີ້ ໂດຍ ພີ່ນ້ອງເອີຍ. ນ້ຳກໍໄດ້ ໄດ້ແລ້ວເນາະ. ໂດຍ. ໃຫ້ເປັນນ້ຳຄ້ຳນ້ຳຄູນ ນ້ຳຫາງນ້ຳມີ ມາ ເມື່ອຍ ທາງແທງເອົາເມືອເບິດແລ້ວເນາະ. ເມືອແລ້ວ. ເອີ ອ້າຍເພິ່ນແກ່ເມືອເບິດແລ້ວພີ່ນ້ອງເອີຍ. ໂດຍ. ຄັກຢູ່ ຄັກຢູ່ ແຕ່ວ່າຢາກເປັນຄຶກໆຄັກໆ ຄຶກໆຄັກໆໜ້ອຍໜຶ່ງ. ເຫັນໄໝ ຢູ່ໜ້າຕົວນັ້ນບໍ່ໄດ້ເປັນ ແບບມັນຜືດຊື່ໆຕົວນະ. ເອີ ມັນເປັນທີ່ຂໍ້ຕໍ່ມັນໄດ້. ແມ່ນໆ. ກິນເຂົ້າກິນນ້ຳແລ້ວຕິລະ? ຍັງ. ຍັງຢູ່. ໂດຍ. ເວນກຳ ເບິດແລ້ວໄດ້ກິນນຳລົດອ້າຍກະ ຍັງບໍ່ຢາກ. ກ້ຽງອັດລາດເລີຍ. ໂດຍ. ເຜົາຕໍ່ບາດນີ້. ໂດຍ. ໂອ້ຍ ເມື່ອຍເລີຍ ເບິ່ງໄປນະ ມີບໍ່ແນວກິນແນວຢາກນຳລົດ. ມີແຕ່ເກືອເຮີ້ຍ. ໂດຍ. ອັນນີ້ບຸ້ມເລີຍເນາະ. ຮະ? ບຸ້ມເລີຍເນາະ ອັນນີ້. ແມ່ນ. ຕະກີ້ອ້າຍກໍບໍ່ໄດ້ຄິດວ່າເພິ່ນຊິຮອດເຫຼັກເດ້. ໂດຍ. ປາ ພໍໜັກເຕີບຢູ່ພີ່ນ້ອງເອີຍ ນີ້. ໂດຍ. ຮອດເຫຼັກໃນເພິ່ນເລີຍ ປາໂທ້ ແລ້ວວ່າຕຳແຕ່ດິນຊື່ໆ ຄຶກ. ຕອນນັ້ນກໍເຊໄປຫຼາຍເຕີບແລ້ວ. ປາທີ່ເຕີ ເບິ່ງມື້ນີ້ແລ້ວໃຫ້ກົວລົດຫ້າງພີ່ນ້ອງ ພໍດີໄດ້ເມືອມື້ແລງຊິອະນາໄມເພິ່ນ. ເພິ່ນວ່າ ເຫັນເທົ່ານີ້ສົ່ງມາບອກວ່າລາວວ່າແລ້ວແລ້ວວ່າຊັ້ນ ມື້ອື່ນຊິໄປໃສ່. ໂດຍ. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງອີ່ຫຼີ ລົດກໍງາມຍ້ອນແຕ່ງ ພີ່ນ້ອງເອີຍ ເອົາອອກຊິລະລຶງປຶງຢູ່ ຂີ່ໄປທາງໃດກໍມີແຕ່ຄົນເບິ່ງ. ເອີຍ ສະພາບ ລົດແຕ່ງເດ້. ເອີ ບໍ່ແມ່ນແບບນີ້ ລົດມ້າງນີ້ເຂົາເຈົ້າວ່າ ລົດມ້າງ ແມ່ນລົດແຕ່ງ. ບໍ່ແມ່ນລົດແຕ່ງອັນນີ້. ໂອເຄ ຈອກແຈກອັນນັ້ນເທິງເຈົ້າບໍ່ເອົາບໍ່? ແມ່ນຫຍັງອັນນີ້ ເປັນ ຈອກ ຖ້ວຍ. ໂດຍ. ປະໄວ້ຫັ້ນເລີຍບໍ່? ໂດຍ. ຄືວ່າຍັງຊິມາຢູ່ເນາະ ບັດນີ້ເນາະ. ໂດຍ. ຈິງໆ ເຮົາຕ້ອງຮື້ຟື້ນຕົວນັ້ນພຸ້ນ ຕົວຖຽງພຸ້ນ. ໂດຍ. ເອີ ແຕ່ວ່າໃຊ້ຮົ່ມນີ້ກໍໄດ້ຢູ່ ຕ້ອງມີຕຽງ. ມີຕຽງ ມີຕຽງ ມີເປ ໂອ້ ສຸດຍອດເລີຍ. ແຕ່ວ່າມີຕຽງ ຄົນຊິລັກເອົາອີກນີ້. ໂດຍ ເຮົາກໍຫາມພຸ້ນ ລົງພຸ້ນ ບັດຊິມາແລ້ວກໍຫາມຂຶ້ນມາ ຫາມຂຶ້ນຫາມລົງ. ໂອ້ ໄຫວບໍ່ ພີ່ນ້ອງເອີຍ. ແຕ່ວ່າປະເພດນ້ຳນີ້ບໍ່ເປັນຫຍັງດອກ ເຂົາເຈົ້າລັກບໍ່ໄດ້ໂຕນີ້. ໂດຍ. ບໍ່ມີບັນຫາ ບໍ່ມີໃຜລັກຢູ່ແລ້ວນະ. ໂດຍ. ຄັນວ່າໃດນະແມ່ນ ເຂົາຊິລັກເອົາໃດ. ໂດຍ. ແຕ່ອັນນີ້ນະບໍ່ເອົາດອກ ບໍ່ມີໃຜເອົາດອກໂຕນີ້. ກໍຈັ່ງວ່າກັນບາດນີ້ ເຮັດແນວໃດເນາະ ຊິໄປແນວໃດຕໍ່ບາດນີ້. ໂດຍ. ຍັງອ້າຍຍາວກໍເມືອປະເມືອອັນນັ້ນແຫຼະ ເມືອຕາເວັນຜູ້ອ້າຍຍາວ ຝາກເງິນໄວ້ນຳເຈົ້າຕິ. ໂດຍ. ຜູ້ນັ້ນກໍໄດ້. ໂດຍ. ຝາກເງິນໄວ້ນຳນ້ອງນ້ອຍແລ້ວກໍຊິງເລີຍ. ໂດຍ. ທ້າວນິວກໍເມືອເລີຍ ມັນກໍໄດ້. ໂດຍ. ມີແຕ່ຜູ້ພ້າວແທ້ມື້ນີ້ ເອີຍເນາະ. ເອີ ກໍວ່າເຊໂປນເດ້ ມີແຕ່ຄົນເມື່ອຍເດ້ ເບິ່ງຊົງ. ໂດຍ. ເມືອເບິດເລີຍບາດນີ້. ຫັ້ນ ໃຜ? ຢູ່ຖຽງນີ້ຕິ? ແມ່ນ. ແມ່ນຜູ້ຢູ່ຖຽງນີ້. ແມ່ນແຫຼະ ເຂົາເຈົ້າບີບເດ້. ຄັນຈ້າງລ້ານໜຶ່ງນອນບໍ່ ຄືນໜຶ່ງ? ນອນຜູ້ດຽວ? ນອນ. ນອນ. ໂອ້ ຮ້ອຍເຕີບຢູ່ສາເຈົ້າ. ຖ້າມີໂທລະສັບນອນ ຜູ້ດຽວໄດ໋. ໂດຍ. ອໍ ລ້ານດຽວນີ້ນະ. ເປັນອ້າຍ ອ້າຍຊິກ້ານອນຢູ່ບໍ່ນີ້? ຄັນນອນແບບນີ້ກໍບໍ່ຫ່າງຄືກັນ. ເອົາ ນອນແບບນີ້ແຫຼະ. ບໍ່ຫ່າງ ຫາແນວຂັງແນວຫຍັງຄືຢູ່. ເອີ ແຕ່ວ່າກໍໃຈເຕີບຢູ່ນ້ອງເພິ່ນນີ້ກໍໄດ້. ຄັນວ່າເບິ່ງກ່ອນເດີ ໜຶ່ງ ສອງ ສາມ ແມ່ເຈົ້າເມືອແລ້ວ ໂດຍ ອ້າຍເພິ່ນກໍເມືອເບິດແລ້ວ. ໂດຍ. ແລ້ວສົມມຸດວ່າອ້າຍວ່າ ໂອ້ຍ ອ້າຍກໍຄາແລ້ວ ອ້າຍຍັງບໍ່ໄດ້ເມືອເລີຍຫຼ້າເດີ ແລ້ວເຈົ້າເມືອເອງ ແລ້ວເຈົ້າຊິເຮັດແນວໃດ ບາດເຈົ້າຊິໄປທາງໃດ? ເຮົາກໍໃຫ້ເມືອ. ເຈົ້າຊິຍ່າງເມືອບໍ່? ຍ່າງເມືອພີ້ແຫຼະ ແຕ່ມັນໄກແດ່ເດ້. ເມືອບ້ານພີ້ຕິ? ໂດຍ. ລັດເມືອທາງໃດ? ເມືອທາງທາງນັ້ນແຫຼະ ບ່ອນທາງເຂົ້ານັ້ນແຫຼະ ແລ້ວມັນກໍຊິມີທົ່ງນາ ທົ່ງນາແລ້ວກໍກາຍທົ່ງນາໄປ ແລ້ວກໍຮອດຕີນບ້ານເລີຍ. ລັດໄປນາ ຮ່ອມນາສາວເຮຫັ້ນບໍ່? ໂດຍ. ເອີ ແລ້ວກໍທະລຸໄປພຸ້ນ ເພາະວ່າມືດແລ້ວໃດ໋ພີ່ນ້ອງເອີຍ. ມືດແລ້ວ. ມາແລ້ວມອກດຽວ ເອົ້າ ໃສແມ່ຢູ່ໃສ? ນຶກວ່າຢູ່ກັບແມ່ຊະດອກ ແມ່ລາວກໍເມືອນາລາວ. ໂດຍ. ທາງນັ້ນກໍໄດ້ ພີ່ນ້ອງເອີຍ. ແລ້ວລະກໍພໍດີເມືອ. ຊ່າງກໍເມືອ. ແຕ່ວ່າຕອນລາວເມືອຫັ້ນ ຊ່າງກໍຍັງຢູ່ແມ່ນບໍ່? ໂດຍ ເພິ່ນ ຊ່າງກິນເຂົ້າແລ້ວຫຍັງແລ້ວ ເພິ່ນກໍເມືອ. ຫາຫຍັງສູ່ເພິ່ນກິນຫັ້ນລະ? ຂົ້ວໄຂ່ມົດແດງກັບກ້ອຍໄຂ່ມົດແດງ ສອງຢ່າງ. ໂອເຄ ອັນ ຈ່າຍເພິ່ນ 4 ລ້ານບໍ່? ຄ່ານັ້ນຫັ້ນນະ. ແລ້ວບັດນີ້ເຈົ້າໄດ້ຊື້ຫຍັງເອງຢູ່ບໍ່? ຊື້ຫຍັງ ເຈົ້າຊື້ ມີແນວຊື້ຢູ່ບໍ່? ບໍ່. ເປັນປະເພດເຊືອກເພດຫຍັງເດ້ຊະ? ບໍ່. ເພິ່ນຊື້ເອງເພິ່ນບໍ່? ໄປຢືມພຸ້ນ ໄປຢືມ. ຢືມແບບໃດ? ຢືມນຳໃຜ? ຖຽງນີ້ເດ້. ຢືມມັນກໍສ່ຳເຮົາໄດ້ຊື້ເອງຄືເກົ່າຫັ້ນແຫຼະ. ແມ່ນ. ຊິໄດ້ຊື້ໄປຄືນເພິ່ນບໍ່? ໂດຍ. ເອົາຢືມຈັກແມັດຫະ? ມັດໜຶ່ງ. ແມ່ເຮົາໄປຢືມ. ໂອເຄ ໜຶ່ງ ສອງ ສາມ ມັນບໍ່ແມ່ນເຊືອກຈຸ່ມໃດ ອ້າຍກໍລືມ. ເຊືອກມັດອັນນັ້ນຊື່ໆເນາະ. ແມ່ນແຫຼະ. ເຊືອກມັດຮິງຕົວເທິງຫັ້ນຊື່ໆ. ໂດຍ. ແຕ່ເຊືອກຈຸ່ມໃດຍັງວ່າດຶງລົງໄປນຳຢູ່ລຸ່ມພຸ້ນ ພີ່ນ້ອງເອີຍ. ໂດຍ. ແຕ່ວ່ານີ້ເຊືອກອັນມັດໂຕເທິງຫັ້ນຊື່ໆ. ອ້າຍ ເອົາ ຕຽມການພາວະນາໃຫ້ໄດ້ຕັ້ງເຮືອນໄວໆ ບັດນີ້ທາງນ້ອງເພິ່ນກໍໄດ້. ໂດຍ. ມີນ້ຳແລ້ວ ມີນ້ຳໂອເຄແລ້ວນະ ພີ່ນ້ອງ. ໄຟບໍ່ມີກໍຢ່າ ພໍເຮັດໄດ້ຢູ່ ພໍເຮັດຕໍ່ໆໄປເນາະ. ໂດຍ. ຊິຍັງກໍແຕ່ນຳອ້າຍຍາວຫັ້ນບໍ່ ຄືວ່າ 4,000 ບໍ່ ເຈົ້າເວົ້າ ຫຼືວ່າແບບໃດ? ໂດຍ ເພິ່ນວ່າຍັງ 4,000 ເພິ່ນວ່າ. ເຮັດເພິ່ນເວົ້າມື້ນັ້ນແຫຼະ ມື້ເພິ່ນ ຜູ້ໃຫຍ່ໃຈດີເພິ່ນຝາກເງິນມາ ຍັງຢູ່ເປັນເງິນບາດມາຍັງ 4,000 ເພິ່ນວ່າ. ໂດຍ. ຍັງ 4,000 ກໍຍັງອີກ 5,000 ບໍ່ພໍຄ່າສ້າງນະ ພີ່ນ້ອງເອີຍ. ນ້ອງນ້ອຍ 3,000 ບໍ່? ນຳບ່າວນິວກະ 2 ລ້ານ. ມີນຳບ່າວນິວອີກບໍ່? ມີ ເພິ່ນວ່າ 2 ລ້ານກວ່າໆ. ຍັງເຫຼືອຫັ້ນບໍ່? ໂດຍ. ໂອ້ ຍັງຂາດຢູ່ 3,000 ແມ່ນບໍ່? 2 ລ້ານນະມັນ 3,000. ໂດຍ ສີ່ ຫ້າ ຫົກ ເຈັດ ແປດ ເກົ້າ 3,000 ຍັງເຫຼືອ 3,000. 3,000 ກັບ 4,000 ກໍເປັນ 7,000. ໂດຍ ຍັງເຫຼືອອີກ 2,000. ເພື່ອຊື້ເດ້. ຊື້ຫຍັງແຫຼະ? ຊື້ອຸປະກອນເດ້. ເຈົ້າກໍສະຫຼາດເວົ້າເນາະ ເຈົ້າກໍເພື່ອຊື້ຫັ້ນຊື້ນີ້. ໂອເຄ ໂອເຄ ເອົາໄປເລາະເບິ່ງເສົາເຮົາຈັກໜ້ອຍໄປ ແລ້ວເມືອບັດນີ້. ໂດຍ. ໄປເລາະເບິ່ງອຸປະກອນຍັງຢູ່ບໍ່? ໃຊ່ ພາໂຄມເຮົາ. ໃຊ່ ບໍ່ນຳອ້າຍພີ້. ເອົາ ໂອ້ ມາແຕ່ນອກພຸ້ນເດ້ນີ້. ເອົາ ຊິແມ່ນຂອງຄ່ອຍໆເດ້. ຂີ້ໂມ້ກັນ ຂີ້ໂມ້ກັນ. ໂອ້ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຕົ້ນຄືເກົ່າ. ໂດຍ. ໂອເຄ ສອງ ສີ່ ຫົກ ແປດ ເກົ້າ ໂອເຄ ບລັອກບາດນີ້. ຍັງຄືເກົ່າ. ແທ້ບໍ່? ແທ້. ຍັງແຖວຄືເກົ່າເນາະ. ໂດຍ. ໂອເຄຢູ່ ພີ່ນ້ອງ ຄົນທາງນີ້ກະ ໂດຍ ຊື່ນຊົມເພິ່ນເນາະ ເພິ່ນເອງກະມີຄວາມຊື່ສັດຢູ່ພໍສົມຄວນ ກະບໍ່ລັກບໍ່ຫຍັງຂອງກັນນະ. ເຫັນຍ່ອງແລ້ວຈະມາລັກໄດ້ມື້ແລງ. ຫັ້ນລະເນາະ ຍ່ອງມື້ນີ້ບຶກມາລັກເອົາຕາຍເດ້. ຍ່ອງມື້ນີ້ ມື້ອື່ນມາໂກນກຶບໆບໍ່ໄດ້ເດ້ເຮີ້ຍ. ແມ່ນເດ້. ມັນແມ່ນຢູ່ບໍ່? ຄືເປັນແປນແທ້ລະ? ບໍ່ ນີ້ແຕ່ກັບມັນພຸ້ນ. ແມ່ນບໍ່? ໂດຍ ແຕ່ກໍສອງແຖວເດ້. ນີ້ ແມ່ນຢູ່ບໍ່? ມັນພຽງຊ່ຳນີ້ບໍ່? ປະມານນີ້ບໍ່? ໂດຍ. ຈັກແຖວ? ໜຶ່ງແຖວ ສອງ ສາມ ສີ່ ຫ້າ ແຖວໜຶ່ງນະມີຫ້າກ້ອນລຽງກັນລົງໄປ. ໂດຍ. ໂອເຄ ຍັງຢູ່ພີ່ນ້ອງເອີຍ. ຖຽງໂຕນີ້ແຫຼະ ຄັນວ່າເຮົາຊິບູລະນະເອົາກະ ໂດຍ. ຊິເຮັດໃໝ່ກະຊິເຮັດແນວໃດດີເນາະ. ໂດຍ. ແໜ້ນຢູ່ ຍັງດີຢູ່ໃດ໋. ຍັງດີຢູ່ ໂຄງມັນຍັງພໍໄດ້ຢູ່ ແຕ່ວ່າ ອັນມຸງມັນນີ້ແຫຼະ ອັນຫຼັງຄາມັນ ອູ້ ຈະແປງໃໝ່ຊະຄັກຂະໜາດນີ້. ວ່າ ເຮັດຕະລອງຢູ່ ຕະລອງ. ແມ່ນ. ນອນໄດ້ເລີຍເດ້ນີ້. ໄດ້. ເອົາແພຕັງກໍໄດ້ ແບບວ່າຄັນໃຫ້ໄວອີ່ຫຼີ. ໂດຍ. ແພຕັງມາຄຸມນະ. ໂດຍ ແລ້ວເຮົາກໍຫາຜາກຫາຫຍັງມາສາບໃສ່ນີ້. ຕ່ວ່າຮ້ອນແທ້ແຫຼະ ເລື່ອງຮ້ອນກໍໄດ້. ໂດຍ ແດດຮ້ອນ ຢູ່ບໍ່ໄດ້ດອກ ອາແພຢາກຍາມຮ້ອນນະ. ຊິຮ້ອນເອົາ. ໂອເຄ ໂອເຄ ພີ່ນ້ອງເອີຍ ປະມານນີ້ໄດ້ລະ. ໂດຍ. ຈັ່ງວ່າກັນແນວອື່ນກໍໄດ້ ຈົບບໍລິບູນແລ້ວ ເຫຼືອອີກ 2,000 ບາດ ຄ່າຊ່າງຈັ່ງເລີ່ມໄດ້. ໂດຍ. ແຕ່ວ່າຄືນ້ອງນ້ອຍເວົ້າຫັ້ນແຫຼະ ເຜື່ອໆໄວ້ ໂດຍ ຄ່າຫັ້ນຄ່ານີ້ກະເຜື່ອໄວ້ອີກແດ່. ໄປ ມີແຕ່ເມືອສົ່ງນ້ອງເພິ່ນເທົ່ານັ້ນແຫຼະ ພີ່ນ້ອງເອີຍ ມັນອັນນັ້ນ ໂດຍ ດຶກດື່ນ ບໍ່ໄດ້ອາບນ້ຳອາບໃນແຕ່ເຊົ້າພຸ້ນຕິ. ໂດຍ ມາອາບຢູ່ເຮືອນ. ເກັບເອົາໂທລະສັບ ໂທລະສັບນັ້ນເນາະ. ມາ ພີ່ນ້ອງເອີຍ ມາຮອດ ໃກ້ຊິເຂົ້າຮອດບ້ານແລ້ວ ໄປສະຕອງແໜ່ງຕອງແໜ່ງ ມາສົ່ງນ້ອງນ້ອຍກ່ອນ ຄືເກົ່າຄືເດີມ. ດຽວ ເອົາຫຍັງບໍ່ເຮີ້ຍ? ຊື້ຫຍັງກິນບໍ່? ຊື້ຢູ່ ຊື້ຢູ່ຫັ້ນເດ້. ໂດຍ ບາດນີ້ເດ້ເນາະ ເວນກຳຖາມຕອນນັ້ນຄືບໍ່ຊື້ຊັ້ນດອກ. ອັນນັ້ນມື້ນັ້ນຕິ? ໂດຍ ອັນນີ້ມື້ນີ້ບໍ່? ເອີຍ ຊື້ໂຄມເຮົາ. ຫາໝ່ອງຖອຍກ່ອນ. ຂໍໂທດເດີ ຂໍໂທດ ຖອຍຫຼັງກ່ອນ. ປີກເດີ ປີກເດີ. ເຫັນຢູ່ດອກ ມັນກໍໄດ້. ນີ້ຄືແມ່ເຮົາ. ແມ່ນບໍ່? ນີ້. ໂອ້ຍເນາະ ຕ້ອງແຕ່ງ ຕ້ອງແຕ່ງຢູ່ແລ້ວກະຫັ້ນນະ ຖິ້ມລູກສາວຍາຍເອີຍ. ບໍ່ໄດ້ຈັກຈົນໄດ້ວ່າລູກສາວຢູ່ລົດຫັ້ນນະ. ຈັກຢູ່ບໍ່? ຈັກເອີຍ. ໄປ ມາແວະຊື້ຂອງກິນກ່ອນ ມາສົ່ງຕະຫຼອດແລ້ວ ລາວກໍລືມເດ້. ໂດຍ ລາວກໍເຫັນເດ້. ມາ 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 ມາ. ໃສ່ ໄດ້ບໍ່? ໂອເຄ. ປຶ້ງ ຊື້ແນວກິນກ່ອນ. ເອົາຫຍັງລະ? ປາທູບໍ່? ປາທູ. ແລ້ວແຕ່ເຈົ້າເດ້. ຊື້ເອົາ ມາສູ່ພໍ່ເຖົ້າກິນ ພີ່ນ້ອງເອີຍ. ຊື້ ຂະໜົມບໍ່? ແປ້ງນົວ. ແມ່ນຫຍັງ ຄືຫຍັງນະ? ແມ່ນຫຍັງວະ? ມັນຄືຫຍັງ? ໝີ່ບໍ່? ໝີ່ບໍ່? ໃຫ້ອັນນັ້ນ ໝາລ່າທາງ ອີ່ຫຍັງວະ? ລົດຊາດເຜັດຫອມ. ແລ້ວແຕ່ຢາກຈະເອົາ ແລ້ວແຕ່ເຈົ້າ. ມາມ່າໝີ່ບໍ່ນີ້ເອີຍ? ມັນຄືຫຍັງ? ຕົວນີ້ເສັ້ນລ່ອນ ເສັ້ນລ່ອນ. ມັນກໍອັນດຽວກັນກັບໝີ່ຫັ້ນແຫຼະ ກໍໄປລວກກິນອັນດຽວກັນຫັ້ນແຫຼະ. ກຳລັງຊິມາຮອດເຮືອນນ້ອງເພິ່ນພີ່ນ້ອງ ແຕ່ວ່າພາແວະຮ້ານຄ້າກ່ອນ ເພິ່ນວ່າຢາກຊື້ເຄື່ອງ ແລ້ວກໍມາສົ່ງຢູ່ໃກ້ໆ ຮອດລະ ຮອດໃນບ້ານລະ. ມີຈັກຄົນ? ມີແມ່ເຈົ້າມາບໍ່? ໂດຍ. ມີແມ່ ແລ້ວກໍພໍ່ເຖົ້າແມ່ເຖົ້າບໍ່? ກໍເອົາເມືອສູ່ເພິ່ນກິນ. ອາກາດຮ້ອນພີ່ນ້ອງເອີຍ ເຂົ້າສູ່ໜ້າຮ້ອນແລ້ວບ້ານເຮົາ. ເອົາປາບໍ່? ມີປາທູບໍ່? ໂດຍ ເອົາປາທູສອງໂຕ ເອົາມາເຮັດກິນ. ບໍ່ໄດ້ຊື້ແນວກິນມາຝາກຊ້ຳນະ ກໍເລີຍກໍໄດ້ ບ່ວງມັນ ເປີດເອົາ. ຊື້ຢູ່ຮ້ານເອື້ອຍເພິ່ນຢູ່ລິມທາງ. ເອົາລະບໍ່? ລອງລາວບໍ່? ສອງລາວ ເພິ່ນວ່າຕູ້ລາວ ໂອ້ຍ ທົນທານ ທົນທານແຮງອີ່ຫຼີ. ເອົາ ຕົວໃດອັນນັ້ນເຮົາ ຕົວນີ້ບໍ່? ປາທູ ເປີດເບິ່ງ ເປີດເບິ່ງ. ລູກຊີ້ນ ໂອ້ ໄສ້ກອກ. ເອົາແລ້ວແຕ່ຢາກເອົາ. ບໍ່ ບໍ່. ມັນມີຢູ່ຫຼໍວະ? ຮະ? ມີຢູ່. ໃສ່ຫົວ ຕົວໃດປາທູ? ເຈົ້າເອົາໄສ້ກອກບໍ່ ຫຼືເອົາປາທູ? ປາທູຍັງບໍ່ເອີຍ? ເບິດແຫຼະ. ເຈົ້າເປີດເບິ່ງຕູ້ນັ້ນເອົາ. ຕົວນັ້ນບໍ່ແມ່? ຕົວນີ້ບໍ່ມີເລີຍ. ບໍ່ເອົາ. ບໍ່ເອົາບໍ່? ບໍ່. ເອົ້າ ລູກຊີ້ນບໍ່ເອົາບໍ່ ລູກຊີ້ນ? ບໍ່. ເອົາມາປີ້ງກິນ. ເອົາມາປີ້ງກິນ. ໄດ້ແລ້ວ. ປີ້ງແບບໃດ? ແລ້ວແຕ່ ເທົ່າໃດໃຫ້ເອື້ອຍ? 12 15 27. 27,000 ໂອເຄ. ບໍ່ເອົາຫຍັງມາຝາກເພິ່ນນະ ອັນນີ້ ເອົາອັນນີ້. ດຽວອ້າຍຊິຈ່າຍໃຫ້. ມີບໍ່? ເບິ່ງ ໄປກິນໂອອິຊິກ່ອນ. ເອົາ ເອົາຂວດໜຶ່ງ ແລ້ວແຕ່ເຈົ້າ ເຈົ້າຢາກຫຍັງກໍເອົາ. ເອົານີ້ ໄວຕາມິວ ງາດຳ ນຳເຮົາຂວດໜຶ່ງເອະ. ເທົ່າໃດ? 52 ໂອເຄ ຕົວນີ້ກິນເອງຕົວນີ້ 52 ພັນ ໂອເຄ ຖືໄວ້ໃຫ້ນີ້ ມືບໍ່ວ່າງເລີຍ ຂອບໃຈຫຼາຍໆ ໄປ ຂຶ້ນ ເດີນທາງຕໍ່ ໂອ້ຍ ໄມ້ເຂົ້າລົດເລີຍ ມາສົ່ງນ້ອງເພິ່ນກ່ອນ ພີ່ນ້ອງ ແມ່ລາວກໍມາ ລັອກແນັກ ລັອກແນັກ ຫາບມາແຕ່ນາເນາະ. ໂດຍ. ມາແບບສະໄຕມືດໆເລີຍ ເພິ່ນກໍໄດ້. ພຸບພັບ ພຸບພັບ ພຸບພັບ. ເດີນແທ້ວ່າວ່າງໆນີ້. ປຶບ ຢູ່ໃນບ້ານນະ ແຕ່ວ່າຢູ່ຄືນ້ອງນ້ອຍຖືກແລ້ວພີ່ນ້ອງ ງຽບແຮງ ງຽບຄັກ ສ່ວນໂຕກໍມັກນັ້ນແຫຼະ ປຸກເຮືອນປຸກຊານໄດ້ສະຫວາດສະເຫວີຍ ຢູ່ໃນບ້ານນີ້ເລີ່ມວຸ້ນແລ້ວຈັກໜ່ອຍ ແຊວໆແທ້. ແຊບ ໆ ໄອຕິມບໍ່? ໂດຍ. ນ້ອງນ້ອຍນີ້ເປັນຄົນມັກຂອງຫວານພີ່ນ້ອງເອີຍ ເປັນພວກປະເພດທີ່ ຄັນວ່າອັນນັ້ນກໍໄປນຳເບົາລີໄດ້ນະ ຄົນມັກສະໄຕດຽວກັນ ອັນນີ້ເບົາລີອອມໆຊື່ໆໄດ໋ ອອມມືຊື່ໆ ເຫັນບໍ່ ຄົນມັກຫວານຄືກັນ ປ່ຽວຫວານ ສ່ວນໂຕ. ເຮົາກໍມັກປ່ຽວຫວານ. ກິນເຝີນີ້ກໍຕ້ອງແບບສົ້ມນະ ສົ້ມໆ ສົ້ມໆ ຫວານໆໄດ້ ແຕ່ວ່າກິນໄດ້ກໍບໍ່ດີຄືວ່າຫັ້ນແຫຼະ ແກ່ໂຕໄປກໍອັນຕະລາຍ ໂລກໄພຫຼາຍ ແມ່ນຢູ່ຕອນຍັງນ້ອຍນີ້ ຮ່າງກາຍເຮົາແຂງແຮງເດ້ ຟຶບຟາບ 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 ມາສົ່ງນ້ອງເພິ່ນ 7 ໂມງ 21 ນາທີ ຫຼືວ່າ 1 ທຸ່ມ ກຳລັງຊິທຸ່ມເຄິ່ງ ພີ່ນ້ອງເອີຍ ມາສົ່ງຢູ່ເຮືອນນາງນ້ອຍເພິ່ນ ໂອເຄ ໄປ ມັນຄືຫຍັງນະ? ຂອງລາວຫຼືຂອງໄທ? ຈັກ. ພາສາເດ້? ໃຊ່ເລີຍ. ຂອງລາວ. ຂອງລາວ. ຂຽນເປັນພາສາລາວຊະດອກ. ແຊບເລີຍ. ໄປໄດ້ຮອດເຮືອນເລີຍເຮີ້ຍ. ເມືອນຳອ້າຍ. ເມືອນຳອ້າຍເລີຍບໍ່? ດູ ໃສ ຕະໝອຍຕະໝີ ໂດຍໆ ໄປຫັ້ນແຫຼະ. ເດ້ ແມ່ຕູ້ລາວກຳລັງມາແຕ່ນາ ນ້ອງແນງ ນ້ອງແນງຢູ່. ເອົ້າ ມັນຄືດັງ? ມັນທຳມະຊາດມັນ ແນວມັນນັ້ນນະ ມາເອົາໄມ້ໃຫ້ມາ ກັບໄດ້ແລ້ວ ບໍ່ໄດ້ເຂົ້ານຳໃດ. ບໍ່ເຂົ້າບໍ່? ຮະ ບໍ່. ຂອບໃຈເດີຊັ້ນ. ຂອບໃຈ ບໍ່ເປັນຫຍັງ. ຂອບໃຈຫຼາຍ ໆ ເມືອປ້າກ່ອນ. ໂອ້ ມືດອະຄື ແລ້ວມື້ອື່ນຈັ່ງວ່າກັນ ຄັນນັ້ນຊິສົ່ງຫາ ເຮືອນນ້ອງເພິ່ນກໍໄດ້ ມືດເຕັມຄືພີ່ນ້ອງ ບໍ່ມີໄຟ ປຶບ ນີ້ເຫັນບໍ່ ມືດເລີຍ ໄປ ໄດ້ລະ ປອດໄພເດີ ຂອບໃຈຫຼາຍໆເດີ. ຂອບໃຈ ບໍ່ເປັນຫຍັງ ຄືຊຶງລຶງຊຶງລຶງ ຊິແມ່ນຕົ້ນຫຍັງປະດັບໜ້າເຮືອນເພິ່ນນີ້ກໍງາມນະພີ່ນ້ອງ ເອີ້ນຕົ້ນລານບໍ່ ອີຫຍັງ ງາມປະດັບເຮືອນເນາະ. ມາແຕ່ສົ່ງນ້ອງເພິ່ນຢູ່ທີ່ໃໝ່ພີ່ນ້ອງ ມາແຕ່ໄປເບິ່ງນ້ຳບາດານ ແລ້ວກະມາສົ່ງນາງນ້ອຍເພິ່ນ ແລ້ວກະມາຮອດພີ້ພໍດີ ບ່າວລີກໍໄດ້ ຕອນ 7 ໂມງ ໄປຮອດນ້ອງເພິ່ນກໍ 6 ໂມງປາຍໆແຫຼະ ກໍເພື່ອເບິ່ງນ້ຳເບິ່ງໃນ ເບິ່ງຫັ້ນເບິ່ງນີ້ ແລ້ວກະໄດ້ຮອດເຮືອນຈົບດີເນາະ ມາຮອດເຮືອນຕອນອັນນີ້ ນ້ຳເພິ່ນກໍລຸລ່ວງໄປໄດ້ດ້ວຍດີ ມາຮອດເຮືອນຮອດຊານແລ້ວ ຢູ່ດີມີແຮງ ເດີນທາງກ່ອນ ບ່າວລີກໍໄດ້ ຕິດຕາມເຄສນ້ອງເພິ່ນໃນຕອນຕໍ່ໄປ ພີ່ນ້ອງເອີຍເນາະ ວ່າຊິມີຂ່າວດີແນວໃດຕໍ່ໄປ ກໍຈັ່ງວ່າກັນ ບາຍບາຍເນາະ.